ກະປະມານນີ້ເນາະ ຝາກເຖິງອ້າຍເກດພີ່ນ້ອງເອີຍເນາະ. ຄຳວ່າບໍ່ຍາກເຈົ້ານະ ເຮັດໃຫ້ໄດ້ຄືຂ້ອຍເດີເນາະ. ເອົາ ພະເອກ ຫຼືວ່າທ້າວງໍນີ້ ອ້າຍເກດມະນີນີ້ກະ ເພິ່ນວ່າໃຫ້ຊື່ບໍ່ຍາກ ເພິ່ນວ່າພີ່ນ້ອງເອີຍເນາະ. ສ່ວນນ້ອງມະນາວກະຄຳເລາະ ເພິ່ນວ່ານະ. ແລ້ວບັດນີ້ຕູ້ຄຳເຫັນໃນຄລິບ ບັດນີ້ພີ່ນ້ອງເອີຍເນາະ ເພິ່ນວ່າ ໂອ້ຍ ເປັນນຳຕູ້ຄຳນະ ພາເວົ້າວ່າບໍ່ຍາກ ເພິ່ນວ່າ. ເຫັນບໍ່ພີ່ນ້ອງ? ດຽວຂ້ອຍຊິຝາກເຖິງອ້າຍເກດນຳເນາະ. ຄຳວ່າບໍ່ຍາກຂອງຂ້ອຍນີ້ ຂ້ອຍເວົ້າວ່າບໍ່ຍາກ ຂ້ອຍເຮັດໄດ້ເນາະ. ຄຳວ່າບໍ່ຍາກຂອງຂ້ອຍ ໂອ້ຍ ໄຖນານີ້ບໍ່ຍາກ ຂ້ອຍກໍໄຖ ມີຮູບປະທຳອອກມາໃຫ້ເຫັນຊັດເຈນ. ຢ່າງເຊັ່ນວ່າ ຫວ່ານເຂົ້າ ຫວ່ານນ້ຳໃຫ້ນ້ອງມະນາວ ຕູ້ຄຳວ່າບໍ່ຍາກ ແຕ່ຖ້າຝົນຕົກມາ ນ້ຳຫ້ວຍ ຂ້າມຫ້ວຍບໍ່ໄດ້ນີ້ຄືຍາກ. ນີ້ຕູ້ຄຳເວົ້າແນວນີ້ພີ່ນ້ອງເອີຍເນາະ. ແລະຕູ້ຄຳ ຕູ້ສີ ແລ້ວກະຕູ້ເດັ່ນນີ້ ທີ່ໄປຊ່ອຍເຮັດຖຽງໄຮ່ຖຽງນາເພິ່ນນີ້ເນາະ ຕູ້ຄຳວ່າ ໂອ້ຍ ບໍ່ຍາກ ບໍ່ຍາກ ກໍບໍ່ຍາກອີ່ຫຼີເນາະ. ຕູ້ຄຳຄິດເຫັນ ໄປຊື້ຜ້າກະຈາດ ຫຼືວ່າຜ້າໄມ້ເຮ້ຍ ແຕ່ວ່າເປັນພາສາລາວກໍມາເຮັດເຮືອນໃຫ້ ເອີຍ ເຮັດຖຽງໃຫ້ ເຫັນບໍ່ພີ່ນ້ອງ? ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ເອົາ ມາພໍ້ມາເຈີຕູ້ຄຳມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ຊ່ວງ 6 ໂມງ 39 ນາທີພີ່ນ້ອງເອີຍເນາະ. ມື້ນີ້ກະຕູ້ຄຳຈະອັບເດດເນາະ ຫຼືວ່າໄດ້ຕິດຕາມ ຫຼືໄດ້ເບິ່ງໄດ້ຊົມທັງນ້ອງມະນາວກັບຕູ້ສິດເນາະ ຫຼືວ່າຄອບຄົວນ້ອງມະນາວຫັ້ນແຫຼະພີ່ນ້ອງເອີຍເນາະ. ເອີຍ ກະເບິ່ງແລ້ວກະໄດ້ທັງຄວາມສະໜຸກສະໜານເນາະ ໄດ້ທັງຫົວເລາະ ແລະຄິດນຳພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ພີ່ນ້ອງເອີຍເນາະ ດຽວຕູ້ຄຳຈະພາໄປເບິ່ງໄປຊົມເນາະ ວ່າທາງນ້ອງມະນາວ ທາງຕູ້ສິດເພິ່ນຄຸຍຫຍັງກັນ ເພິ່ນຊິພາກັນໄປຫຍັງ ໄປຕະຫຼາດ ແລ້ວກໍໄດ້ອີ່ຫຍັງແດ່ມື້ນີ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ກ່ອນໄປ ຕູ້ຄຳກໍຢາກຝາກເຖິງເລື່ອງໜຶ່ງເນາະ. ກະບໍ່ມີຄອມເມັນຫຼາຍເນາະ ແລ້ວກະບໍ່ມີໄອ້ທີ່ແບບວ່າເປັນເລື່ອງເປັນລາວດອກພີ່ນ້ອງເອີຍເນາະ. ແຄ່ຕູ້ຄຳມາຕອບເນາະ ແລ້ວກະຢາກອະທິບາຍໃຫ້ຟັງພີ່ນ້ອງເອີຍເນາະ. ດຽວຕູ້ຄຳຈະອ່ານໃຫ້ຟັງເນາະພີ່ນ້ອງເນາະ ທີ່ວ່າເພິ່ນມາຄອມເມັນພີ່ນ້ອງເອີຍເນາະ. ຄອມເມັນທີ່ຕູ້ຄຳໄດ້ເອົາລົງໄປຫັ້ນເດ້ ຄລິບກ່ອນນະ ທີ່ຕູ້ຄຳລົງໄປ ທີ່ວ່ານ້ອງມະນາວກັບຜົວຕື່ນສວຍ ແລະ ແມ່ລາວໄດ້ເວົ້າໃນຄລິບຫັ້ນແຫຼະພີ່ນ້ອງເອີຍເນາະ. ຕູ້ຄຳກໍຍົກຕົວຢ່າງ ແລ້ວກໍສະແດງຄວາມຄິດເຫັນ ເອົາຄວາມຄິດເຫັນຕາມຄລິບ ແລ້ວກໍຕາມຂໍ້ມູນ ຕາມຢູທູບ ຫຼືວ່າຕາມເພຈທີ່ເຂົາທຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກໍສາມາດອອກມາແລກປ່ຽນຄວາມຄິດເຫັນ ຫຼືວ່າສະແດງຄວາມຄິດເຫັນເນາະພີ່ນ້ອງເອີຍ. ຖ້າວ່າບໍ່ມັກ ບໍ່ພໍໃຈກະບໍ່ເບິ່ງເນາະພີ່ນ້ອງເນາະ ກົດຜ່ານ. ດຽວຕູ້ຄຳຈະອ່ານໃຫ້ຟັງເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງ ແປັບໜຶ່ງເດີ. ເນາະພີ່ນ້ອງ ເພິ່ນຄອມເມັນແນວນີ້ພີ່ນ້ອງເນາະ ແຕ່ກະບໍ່ໄດ້ຮຸນແຮງອີ່ຫຍັງດອກ ແລ້ວກະບໍ່ໄດ້ວ່າຄອມເມັນຫຍັງມາກມາຍດອກ ແຕ່ວ່າມັນທ່ອນສຸດທ້າຍນະ ມັນສະດຸດໜ້ອຍໜຶ່ງພີ່ນ້ອງເອີຍເນາະ. ເພິ່ນວ່າ ເປັນເລື່ອງຂອງຊີວິດສ່ວນຕົວຂອງຄົນອື່ນ ຈະນຳມາເລົ່າຊ້ຳເຕີມກັນທຳໄມ? ເຂົາຮຽກວ່ານິນທາຊັດໆ ເພິ່ນວ່າພີ່ນ້ອງເອີຍເນາະ. ແປັບໜຶ່ງ ຖ່າຍຄລິບກ່ອນ. ຄືເນີ້ຍພີ່ນ້ອງ ປະເດັນທີ່ສະດຸດຕາໜ້ອຍໜຶ່ງນີ້ ເພິ່ນວ່ານິນທາກັນຊັດໆ ເພິ່ນວ່າເນາະພີ່ນ້ອງ ແລະ ຕູ້ຄຳຈະບອກ ແລະ ຈະບອກອະທິບາຍໃຫ້ຟັງຈັ່ງຊີ້ພີ່ນ້ອງເອີຍເນາະ. ຄຳທີ່ເຈົ້າວ່າເລື່ອງສ່ວນຕົວເນີ້ຍ ເລື່ອງສ່ວນຕົວຂອງເຂົາເຈົ້ານະ ມັນບໍ່ແບບນີ້ພີ່ນ້ອງເອີຍເນາະ. ເລື່ອງສ່ວນຕົວຂອງເພິ່ນນະ ຄືເພິ່ນບໍ່ໄດ້ຖ່າຍລົງໂຊຊຽວ ຕູ້ສິດກໍບໍ່ໄດ້ຖ່າຍລົງຊ່ອງເນາະ. ເວລາຄຸຍເລື່ອງສ່ວນຕົວ ຫຼືວ່າຄຸຍອັນໃດທີ່ມັນບໍ່ສາມາດເປີດເຜີຍໄດ້ ເພິ່ນກໍຄຸຍກັນຫຼັງໄມເນາະ. ແຕ່ວ່ານີ້ຕູ້ຄຳກໍເປັນຢູທູບເນາະ ກໍຖ່າຍຢູທູບ ກໍເໝືອນຢູທູບຊ່ອງອື່ນນັ້ນແຫຼະ ແລ້ວກໍຕາມເພຈຕາມຫຍັງເຂົາກໍອອກມາ ຖ່າຍມາລົງຕາມກະແສເນາະ ພີ່ນ້ອງເອີຍ. ແຕ່ວ່າຄອມເມັນນີ້ເພິ່ນວ່າເປັນການນິນທາ ນິນທາແນວໃດພີ່ນ້ອງ? ສິ່ງທີ່ຂ້ອຍເວົ້າມານີ້ ຂ້ອຍກໍນຳມາຈາກຄລິບ ແລະກໍມີຂໍ້ມູນທີ່ແທ້ຈິງເນາະ ແລະນ້ອງມະນາວກໍຮັບຮູ້ ຜົວນ້ອງມະນາວໃຜກໍຮັບຮູ້ ເອັຟຊີກໍເຫັນນີ້ ທີ່ຕູ້ຄຳເວົ້າຢູ່ນີ້ ແມ່ນບໍ່? ໄດ້ຍິນກັນແມ່ນບໍ່? ແລະຄຸຍກັບເອັຟຊີນີ້ ເພາະສະນັ້ນບໍ່ແມ່ນວ່ານິນທາ ພີ່ນ້ອງເອີຍເນາະ ແລະເປັນເລື່ອງສ່ວນຕົວ ເລື່ອງສ່ວນຕົວ ຕູ້ຄຳກໍບໍ່ໄດ້ກ້າວກ່າຍ ແລ້ວກໍບໍ່ໄດ້ຮູ້ອີກວ່າສ່ວນຕົວເພິ່ນມີອີ່ຫຍັງເປັນຈັ່ງໃດບໍ່ຮູ້ເນາະ. ພຽງແຕ່ວ່າຕົວເນີ້ຍເພິ່ນວ່ານິນທາ ເພິ່ນວ່າ ພີ່ນ້ອງ ຖ້ານິນທານີ້ຄື ມັນກໍເປັນອີກແບບກໍລະນີໜຶ່ງເນາະ. ແລະນ້ອງມະນາວກໍເປັນຄົນຂອງໂລກໂຊຊຽວ ເປັນຄົນຢູທູບ ພີ່ນ້ອງ. ນ້ອງມະນາວມີຊື່ສຽງ ຫຼືວ່າມີຄົນຕິດຕາມ ມີຄົນຊ່ອຍແບບນີ້ ກະເກີດຈາກຫຍັງ? ເກີດຈາກຢູທູບໄປຖ່າຍ ແລ້ວກະມີຜູ້ໃຫຍ່ເຂົ້າມາຊ່ວຍເຫຼືອ ພີ່ນ້ອງເອີຍເນາະ. ນັ້ນແຫຼະ ມັນຈຶ່ງທີ່ມາທີ່ໄປ ຈັ່ງອອກມາແບບນີ້ເນາະ. ເລື່ອງສ່ວນຕົວກໍເລື່ອງສ່ວນຕົວເນາະ ພີ່ນ້ອງເນາະ. ເຮົາຕ້ອງແຍກແຍະອອກວ່າອັນໃດສ່ວນຕົວ ອັນໃດບໍ່ສ່ວນຕົວເນາະ ພີ່ນ້ອງເນາະ. ແຕ່ຖ້າວ່າໃນມຸມຂອງເອັຟຊີຜູ້ນີ້ເນາະ ທີ່ເພິ່ນຄອມເມັນວ່າມັນເປັນເລື່ອງສ່ວນຕົວ ກະເອົາ ກໍແລ້ວແຕ່ທ່ານເນາະ ພີ່ນ້ອງເນາະ. ຖ້າວ່າຄິດວ່າເປັນການນິນທາ ກະແລ້ວແຕ່ເຈົ້າ ຖ້າເຈົ້າເວົ້າແລ້ວເຈົ້າສະບາຍໃຈ ເຈົ້າໄດ້ຄອມເມັນແລ້ວເຈົ້າຢູ່ດີມີແຮງ ກິນເຂົ້າແຊບ ກະອະນຸໂມທະນາບຸນນຳເນາະ. ຕູ້ຄຳບໍ່ໄດ້ວ່າ ພຽງແຕ່ວ່າຄຳວ່ານິນທາເນີ້ຍ ມັນຈະອີກແບບໜຶ່ງເນາະ. ກະລຸນາໄປພິຈາລະນາ ແລ້ວກະຄິດໃໝ່ ພີ່ນ້ອງເອີຍເນາະ. ເອົາ ສຳລັບຄອມເມັນນີ້ເດ້ເນາະ ບາງຄອມເມັນທີ່ມັນຮຸນແຮງ ຕູ້ຄຳກໍຕອບໂຕ້ເນາະ ເພາະວ່າເຮົາກະ ໂດຍທີ່ວ່າເຮົາບໍ່ໄດ້ເຮັດຜິດຫຍັງເນາະ ແລະມາຄອມເມັນແບບວ່າໃນທາງທີ່ເຊີງມັນບໍ່ດີ ມັນບໍ່ອອກມາແບບການເບິ່ງແລ້ວມັນຈະເສຍຫາຍຕໍ່ຊ່ອງເຮົານຳຫັ້ນນະ ພີ່ນ້ອງ. ເຮົາກະຕອບໂຕ້ໄປເນາະ. ບາງຄົນກະຕອບໂຕ້ມາວ່າ ໂອ້ຍ ສາຍບຸນ ເຮັດສາຍບຸນ ຖ່າຍຄລິບຊ່ຳນີ້ກະຢາກຮ້າຍ ໂກດ ໃຈບໍ່ກວ້າງ. ມັນບໍ່ມີໃຜດອກ ພີ່ນ້ອງເອີຍເນາະ. ຂະໜາດພະຢູ່ໃນວັດນີ້ນະ ພີ່ນ້ອງເອີຍເນາະ ຍັງເສບເມຖຸນອີ່ຫຍັງຕ່າງໆ ຍັງເຍອະແຍະ ແມ່ນບໍ່ລະ? ອັນນີ້ຕູ້ຄຳເປັນຄົນເນາະ ເປັນຄົນ ເປັນປະຊາຊົນຜູ້ໜຶ່ງ ມີຈິດມີໃຈຄືກັນ. ເພາະສະນັ້ນ ເຮົາຕອບຄືນໄປແຮງໆ ກໍວ່າເຮົາບໍ່ໃຈກວ້າງເນາະ ພີ່ນ້ອງເນາະ ໃຈບໍ່ທຸ່ນ ເພາະວ່າເຮົາກໍຕອບຕາມທີ່ເຈົ້າຂຽນມາຫາຂ້ອຍ ຄອມເມັນມາຫາຂ້ອຍເນາະ. ນີ້ແຫຼະເພິ່ນວ່າ ຜົນການກະທຳເກີດຈາກອີ່ຫຍັງ? ກໍເກີດຈາກການກະທຳ. ເຈົ້າເຮັດສິ່ງໃດກໍໄດ້ສິ່ງນັ້ນ. ຄືເຮົາເຮັດດີເຮັດຊົ່ວເນາະ, ເຮົາເຮັດດີເຮົາກໍໄດ້ຜົນດີກັບ, ເຈົ້າເຮັດດີກັບຂ້ອຍ ເຈົ້າກໍໄດ້ຄວາມດີຈາກຂ້ອຍກັບ, ແມ່ນບໍ່ລະ? ນີ້ການກະທຳຂອງເຈົ້າຊົ່ວມາ ຂ້ອຍຊົ່ວຄືນ. ນີ້ແຫຼະ ມັນກະບໍ່ແປກທີ່ວ່າຄຳວ່າ ທຳດີໄດ້ດີ ທຳຊົ່ວໄດ້ຊົ່ວເນາະ ແລະ ການກະທຳ ກຳເກີດຈາກການກະທຳ. ນີ້ແຫຼະຄືເລື່ອງຈິງ ພີ່ນ້ອງເອີຍເນາະ. ເອົາ ກະປະມານນີ້ ຝາກໄວ້ສ່ຳນີ້ເນາະ ພີ່ນ້ອງເນາະ. ບໍ່ມັກ ບໍ່ຢາກເບິ່ງຕູ້ຄຳກະເລື່ອນຜ່ານໄປເນາະ. ຄົນຮັກຄົນແພງຕູ້ຄຳກະມີ ພີ່ນ້ອງເອີຍເນາະ. ຜູ້ໃດທີ່ເຈົ້າມັກກະເລື່ອນຜ່ານ ແຕ່ກະຍັງຈະຂອບຄຸນເພິ່ນເດ້ ພີ່ນ້ອງ ທີ່ຍັງເສຍເວລາເຂົ້າມາຄອມເມັນ ແລ້ວກະຍັງມາເບິ່ງ ໄດ້ຮູ້ເລື່ອງລາວຫັ້ນນະ ພີ່ນ້ອງເອີຍເນາະ. ສຳລັບເລື່ອງລາວນີ້ກະປະມານນີ້ ຝາກໄວ້ສ່ຳນີ້ເນາະ. ດຽວເຮົາຈະພາພໍ່ແມ່ເອັຟຊີ ພີ່ນ້ອງເນຍໄປເບິ່ງໄປຊົມ ທາງຕູ້ສິດເພິ່ນສຳພາດນ້ອງມະນາວເນາະ ວ່າກຳລັງຈະໄປຕະຫຼາດຈັ່ງໃດ ພີ່ນ້ອງ. ຕູ້ສິດເພິ່ນກໍມັກແກ້ງນ້ອງມະນາວ ພີ່ນ້ອງເອີຍເນາະ. ບໍ່ຢາກໃຫ້ເພິ່ນໄປນຳ ແກ້ງເພິ່ນ ພີ່ນ້ອງ. ແລະຍັງຕັ້ງຊື່ລະຄອນເລື່ອງນີ້ ຫຼືວ່າໜັງເລື່ອງນີ້ໃຫ້ໃໝ່ອີກເນາະ. ພະເອກ ຫຼືວ່າທ້າວງໍນີ້ ເກມມະນີນີ້ກະ ເພິ່ນວ່າໃຫ້ຊື່ບໍ່ຍາກ ເພິ່ນວ່າ ພີ່ນ້ອງເອີຍເນາະ. ສ່ວນນ້ອງມະນາວກະຄຳເລາະ ເພິ່ນວ່ານະ. ແລ້ວບັດນີ້ຕູ້ຄຳເຫັນໃນຄລິບບັດນີ້ ພີ່ນ້ອງເອີຍເນາະ. ເພິ່ນວ່າ ໂອ້ຍ ເປັນນຳຕູ້ຄຳນະ ພາເວົ້າວ່າບໍ່ຍາກ ເພິ່ນວ່າ. ເຫັນບໍ່ພີ່ນ້ອງ? ດຽວຂ້ອຍຊິຝາກເຖິງອ້າຍເກດນຳເນາະ. ຄຳວ່າບໍ່ຍາກຂອງຂ້ອຍນີ້ ຂ້ອຍເວົ້າວ່າບໍ່ຍາກ ຂ້ອຍເຮັດໄດ໋ເນາະ. ຄຳວ່າບໍ່ຍາກຂອງຂ້ອຍ ໂອ້ຍ ໄຖນານີ້ບໍ່ຍາກ ຂ້ອຍກໍໄຖ ມີຮູບປະທຳອອກມາໃຫ້ເຫັນຊັດເຈນ. ຢ່າງເຊັ່ນວ່າ ຫວ່ານເຂົ້າ ຫວ່ານນ້ຳໃຫ້ນ້ອງມະນາວ ຕູ້ຄຳວ່າບໍ່ຍາກ. ແຕ່ຖ້າຝົນຕົກມາ ນ້ຳຫ້ວຍ ຂ້າມຫ້ວຍບໍ່ໄດ້ນີ້ຄືຍາກ. ນີ້ຕູ້ຄຳເວົ້າແນວນີ້ ພີ່ນ້ອງເອີຍເນາະ. ແລະຕູ້ຄຳ ຕູ້ສີ ແລ້ວກະຕູ້ເດັ່ນເນຍ ທີ່ໄປຊ່ອຍເຮັດຖຽງໄຮ່ຖຽງນາເພິ່ນນີ້ເນາະ. ຕູ້ຄຳວ່າ ໂອ້ຍ ບໍ່ຍາກ ບໍ່ຍາກ. ມັນກໍບໍ່ຍາກອີ່ຫຼີເນາະ. ຕູ້ຄຳຄິດເຫັນ ໄປຊື້ຜ້າກະຈາດ ຫຼືວ່າຜ້າໄມ້ເຮ້ຍ ແຕ່ວ່າເປັນພາສາລາວກໍມາເຮັດເຮືອນໃຫ້ ເອີຍ ເຮັດ ຖຽງໃຫ້ ເຫັນບໍ່ພີ່ນ້ອງ? ກໍເປັນຮູບປະທຳອອກມາໄດ້ຢູ່ໄດ້ເຊົາທຸກວັນນີ້ ທີ່ເຈົ້າໄປຢູ່ຫັ້ນແຫຼະ ອ້າຍເກດເອີຍ ຖຽງຫຼັງນັ້ນນະເນາະ. ລາວວ່າ ໂອ້ຍ ກະບໍ່ໄດ້ຄິດຫຍັງດອກ ພຽງແຕ່ວ່າເວົ້າຫຍອກກັນຫັ້ນນະ. ລາວກໍເຄີຍເວົ້າຕູ້ຄຳວ່າ ຕອນທີ່ລາວຈີບນ້ອງມະນາວໃໝ່ໆຫັ້ນນະ ລາວໄປເບິ່ງຄລິບຕູ້ຄຳເນາະ ຕອນທີ່ຕູ້ຄຳເຂົ້າໄປຊ່ອຍຫັ້ນນະ. ໂອ້ຍ ຕູ້ຄຳນີ້ມີແຕ່ວ່າບໍ່ຍາກ ບໍ່ຍາກ ລາວວ່າເນາະ. ນີ້ຄືລາວເວົ້າໃຫ້ຕູ້ຄຳຫັ້ນນະ ກັບແກມເວົ້າຫຍອກເວົ້າຫຍັງກັນຫັ້ນແຫຼະ ພີ່ນ້ອງເອີຍ ບໍ່ໄດ້ຄຽດດອກ. ພຽງແຕ່ວ່ານີ້ແຫຼະ ເຫັນບໍ່ ຜົນການກະທຳ ຜົນການກະທຳ ແລະ ຄຳເວົ້າຄຳຈາເນີ້ຍ ມັນເປັນແນວໃດ ເຫັນບໍ່? ມັນກໍຊິຍ້ອນກັບມາຫາເຈົ້າ ເຫັນບໍ່ພີ່ນ້ອງ? ເພາະວ່າເຈົ້າເຄີຍເວົ້າໃຫ້ຂ້ອຍເດ້ ແຕ່ວ່າຄຳວ່າບໍ່ຍາກຂອງຂ້ອຍເນີ້ຍ ມັນມີຮູບປະທຳອອກມາຊັດເຈນ ແລະ ມີເນາະ ແລະ ເຮັດໄດ້ອີ່ຫຼີ ພີ່ນ້ອງເອີຍເນາະ. ເອົາ ກະປະມານນີ້ເນາະ ຝາກເຖິງອ້າຍເກດ ພີ່ນ້ອງເອີຍເນາະ. ຄຳວ່າບໍ່ຍາກເຈົ້ານະ ເຮັດໃຫ້ໄດ້ໃຫ້ຂ້ອຍເດີເນາະ. ເອົາ ກ່ອນອື່ນກະຂໍຂອບບຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນ ບໍ່ກົດຂ້າມໂຄສະນາໃຫ້ຕູ້ຄຳເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ໄປ ເພື່ອບໍ່ເປັນການເສຍເວລາ ໄປເບິ່ງໄປຊົມຄລິບນຳກັນເລີຍ ພີ່ນ້ອງເອີຍເນາະ. ໄປ let's go. ອັນກະບະລົດກະຢາກມີກິ່ນແດ່ເດີໜ້ອຍໜຶ່ງ ຕ້ອງຂໍອະໄພພີ່ນ້ອງ ເພາະວ່າມື້ນັ້ນລົດແກ່ຊີ້ນມາ ລົດຊີ້ນມັນຍ້ອຍ ລົດຍັງຫູດັງຂຶ້ນເທິງເອົາເດີ. ເຫັນລົມຕີພັດໄດ້ຢູ່ດອກ ປູຄັກໆ ປູງາມໆ ປູງາມໆ ໄດ້ລະບໍ່? ປູແລ້ວລະບໍ່? ລົງມາບາດນີ້ ບໍ່ໄດ້ໃຫ້ໄປນຳ ລົງມາ ລົງມາ ມະນາວ. ຮະ? ບໍ່ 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 ລົງ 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 ຊັ້ນຊຸມເຮົາບໍ່ໄປ ບໍ່ໄປ ສາມຄົນຊຸມເຮົາບໍ່ໄປ. ປ້າ ແມ່ຂຶ້ນນັ່ງທ່າແລ້ວ. ເອົາໄປ ຂຶ້ນ ຂຶ້ນ ເອົາ ໄປກໍໄປ ເອົາ ຮອດນາບໍ່ມີລົງເດີ ຮອດນາບໍ່ມີລົງ. ເຊົາໂລດ ເຊົາໂລດ ເບິ່ງ ດຽວເຮົາເອົາລົດອອກກ່ອນເດີ. ເອົາ ຂຶ້ນແລ້ວບໍ່? ຮຽບຮ້ອຍ ຫຍັບເຂົ້າໃນນຳມື້ນີ້ກໍໄດ້. ເອົາ ໄປເຮັດຫຍັງອັນນີ້ບໍ່? ຄືບໍ່ຢູ່ເບິ່ງງົວເບິ່ງຫຍັງບໍ່? ບໍ່ໄດ້ປິດຫຼັງໃສ່ ຢ້ານຈະບໍ່ໄດ້ໄປ. ໃຊ້ນາງຂາເລາະເດ້ສະ ນາງຄຳເລາະນະ ຫ້ອງນ້ຳ. ເວົ້າເລື່ອງອີ່ຄຳເລາະໂລດ ເພິ່ນວ່າ ທາງແມ່ໂມເນ່ຖາມ ລາວເວົ້າໃຫ້ໃຜຫັ້ນນະ ເວົ້າໃຫ້ເຮົານີ້ແຫຼະ ເພິ່ນວ່າ. ແລ້ວກໍຫົວໄດ້ແທ້ ກໍຮູ້ຢູ່ໃດເນາະ. ເອົາ ເບິ່ງ ພີ່ນ້ອງເອີຍເນາະ ໄດ້ກິນແມ່ໝາກກະລີ. ຊິໄປຕະຫຼາດ ປ້າ ເຮັດເທ່ດີເດ້ພີ່ນ້ອງ ທາງອັນບ່າວເກດພຸ້ນ ທາງບ່າວງອນເນາະ ບ່າວງອນ ບ່າວງອນ. ໂອ້ ໃສ່ຊຸດ ປ້າໂທ້ ທຳມະດາເດ້ເນາະ ຄົນທາງໃຕ້ຕັ້ງຫຼໍ່ດີ. ເຈົ້າບ່າວ ໂອ້ ຊຸດແມ່ທິບຊື້ໃຫ້ໃສ່ເບິ່ງຢູ່ບໍ່? ຊຸດເຈົ້າບ່າວໃສ່ແລ້ວບໍ່? ຍັງ. ຄືບໍ່ຊົບໃສ່ເບິ່ງແດ່? ມານາວໄປນັ່ງນະ ນັ່ງໃກ້ໆແມ່ ມານັ່ງຂ້າງຜົວນີ້ກໍໄດ້ ນັ່ງນີ້ກໍໄດ້. ກິນແລ້ວແລ້ວບໍ່? ອັນນັ້ນນະ ສາລີນະ ປິ່ນໜ້າມາບາດນີ້ ປິ່ນໜ້າມາທາງພີ້. ນັ່ງກໍໄດ້ ມານາວ ຫຍັບມາຫາແມ່ແດ່. ນັ່ງລົງ. ເອົາ ໜີບໄມ້ໃສ່ໃຫ້ແມ່ບາດນີ້. ລະວັງເຫ່ຍເດີ ຄຳໃນຄໍເດີ. ອັນ ຕຽມແລ້ວບໍ່? ຊິຊື້ຫຍັງແດ່ນະ? ຄິດໄວ້ໃນໃຈແລ້ວບໍ່? ແນວຢູ່ລຸງຄຳ ບ່າວເບຍມາຊື້ຢູ່ບ້ານເຮົາ ເຮືອນອາທາເນາະ. ແລ້ວແຕ່ວ່າຊື້ ເຮົາບໍ່ໄດ້ຊື້ຫຼາຍເດ້. ລາວວ່າຊັ້ນກໍເອົາສອງລາງຫັ້ນນະ. ເຮົາຊື້ນຳສອງລາງ. ທີ່ວ່າຊື້ເອົາເປັນແພັກກໍ ເຂົາວ່າຈັບໄປຜູ້ໂປ່ງຜູ້ປ່ອງແນ່. ກໍແລ້ວແຫຼະຕິ. ເຫັນແມ່ນລາວວ່າ. ແມ່ນຄວາມລາວ ຊື້ເອົາໂຕເປັນແກ້ວຫັ້ນແຫຼະ. ໂຕເປັນປ່ອງ ເຂົາຈັບເອົາຜູ້ປ່ອງຜູ້ປ່ອງ ມັນບໍ່ຄູ່ກັນລາວວ່າ. ມັນແບບພວກຜູ້ໃຫຍ່ເພິ່ນຢ້ານບໍ່ຄູ່ຜູ້ໃຫຍ່ເນາະ. ແລະ ເຫຼົ້າກໍເຫຼົ້າຢູ່ໂປ້ກໍເອົາສອງແພັກກໍພໍລາວວ່າ. ໄປມື້ນີ້ຊິຊື້ຫຍັງແດ່ນີ້ ໄປມື້ນີ້? ຊື້ໝາກພິກ ປີ້ງນົວ ປີ້ງເນຍຫັ້ນແຫຼະ ກັບຊື້ຜ້າຜູກແຂນກັບທຽນນະລຸງຄຳ. ຜ້າຜູກແຂນ ຄືວ່າແມ່ທິບຊື້ໃຫ້ແລ້ວ ລືມແລ້ວບໍ່? ເອົາ ເຮົາເຮັດຫຼາຍເດ້ ເຮົາເຮັດໃສ່ຜ້າຂົນໄດ້ ແລ້ວກໍເຮັດໃສ່ໄມ້ຜົວ ອັນໄມ້ອັນນັ້ນນະ. ຊື້ຕື່ມອີກ. ຊື້ຕື່ມແລ້ວເພິ່ນເອົາໃສ່ ໃຫ້ຄົນຜູກແຂນເນາະ. ແມ່ນ ຊື້ຕື່ມແລ້ວເພິ່ນເອົາໃສ່ ໃຫ້ຄົນຜູກແຂນເນາະ. ແມ່ນ ສອງຕອນໜຶ່ງກໍພໍແລ້ວ. ມີຜ້າຜູກແຂນແດ່ເນາະ. ກັບ ມີຫຍັງອີກ? ທຽນໃສ່ຜ້າຂວັນນະເດ້. ທຽນອີກ. ທຽນຍາວນະ. ທຽນຍາວ. ມີຫຍັງອີກ? ຫຼາຍແນວ. ນ້ຳບານ ນ້ຳບານເອົາຈັກແພັກຈັກສອງແພັກໄດ້ເຫຼົ້າ ເຫຼົ້າຢູ່ຄູ່ສອງຄູ່ ສອງແພັກກໍພໍແລ້ວ. ໝາກເຜັດຊື້ແລ້ວ? ຍັງທັນໄດ້ຊື້. ໝາກເຜັດແຫ້ງບໍ່? ແຫ້ງ. ແປ້ງນົວ. ແປ້ງນົວ. ນ້ຳຕານ. ນ້ຳຕານເນາະ ນ້ຳຕານດື່ມບໍ່ກິນ. ມີຫຍັງອີກ? ພວກນ້ຳປາ ສະອິ້ວ. ນ້ຳປາເຮົາໄປໃສ່ຫຍັງນ້ຳປາ? ຈັກແຫຼະ ຢ້ານວ່າໄດ້ໃຊ້. ບໍ່ໃຊ້ແລ້ວ. ບໍ່ໃຊ້ກໍບໍ່ຊື້. ລຸງວ່າປາແດກປຸງ ຄັນວ່າບໍ່ໄດ້ຕຳບັກຫຸ່ງກໍບໍ່ເອົາກໍຢ່າລະວ່າ. ບໍ່ມີ ບໍ່ມີບັກຫຸ່ງຕຳດອກເນາະ ບໍ່ຕຳກໍຢ່າລະວ່າ. ປາແດກຕິ? ປາແດກ. ເອົ້າ ຊິບໍ່ມີບໍ່? ຊິບໍ່ຕຳບໍ່? ແລ້ວພວກໜຶ້ງເຂົ້າກໍຢ້ານວ່າພວກໜຶ້ງເຂົ້າຢາກຕິ. ຊື້ໂລດແຫຼະປາແດກ. ຢ້ານພວກໜຶ້ງເຂົ້າ ປາແດກຕຸກນະ. ບັກຫຸ່ງກໍຊື້ແມ່ນເນາະ. ບັກຫຸ່ງກໍມື້ເຮົາໄປມື້ນັ້ນພຸ້ນຈັ່ງຊື້. ຊື້ນຳບ້ານເຮົາກໍໄດ້ດອກ ແມ່ນຊື້ຫຼາຍເນາະ. ແມ່ນໆ. ຊື້ລຳສີ່ຫ້າໝາກພໍ. ມະນາວເງິນຫຼາຍດີ ມະນາວມີຢາກຊື້ມະນາວເນາະ. ເຈ້ມະນາວເດ້ພີ່ນ້ອງ. ມີແຕ່ໃຫ້ເຈົ້າ ຄືວ່າໄດ້ບໍ່ໄດ້ເຮັດບິນ ແຕ່ວ່າໃຫ້ຈື່ເດີ ຈື່ວ່າຊື້ອີ່ຫຍັງ ແລ້ວເບິດເທົ່າໃດ ແລະມາແລ້ວຂ້ອຍຊິສະຫຼຸບໃຫ້ FC ຟັງ ໃຫ້ຜູ້ໃຫຍ່ເພິ່ນຟັງ ເບິດເທົ່າໃດ. ເພິ່ນຢາກຮູ້ພີ່ນ້ອງເອີຍເນາະ. ແມ່ທິບເພິ່ນກໍສົ່ງມາມື້ເຊົ້ານີ້ ເພິ່ນໄປອ່ານຄອມເມັນນັ້ນແຫຼະ FC ນັ້ນແຫຼະ ເພາະວ່າໃຫ້ເພິ່ນຈັ່ງຮູ້ຈັກໃຊ້ຈ່າຍເງິນຄຳ. ແຕ່ວ່າເງິນຄຳກະເຫຼືອບໍ່ເຫຼືອກະຢູ່ນຳແມ່ມະນາວຄືເກົ່າແຫຼະເດີພີ່ນ້ອງເດີເນາະ. ຢູ່ນຳແມ່ມະນາວຄືເກົ່າ. ແຕ່ຂ້ອຍຊິເວົ້າແບບນີ້ ໄປນີ້ມີແຕ່ທາງເບົາງອນກັບແມ່ນີ້ໄປ ມະນາວນີ້ແມ່ນຜູ້ໃຫຍ່ເພິ່ນໃຫ້ຢູ່ເຮືອນ ໃຫ້ໄປເບິ່ງງົວຢູ່ນາ. ກະມີແຕ່ແມ່ກັບເບົາງອນໄປຊື້ເຄື່ອງຊື້ຫຍັງເດີ. ຮະ ໜ້າຄືຢາກເຫຼືອງເຂົ້າໂລດໜ້າເນາະ ໜ້າແບບຢາກເຫຼືອງ ແຂ້ງຂາຢາກງອກໆແງກໆໂລດໃດ໋. ຄັນວ່າບໍ່ໃຫ້ໄປນຳນີ້ໄດ໋ພີ່ນ້ອງເອີຍ ຢ້ານໄຫ້ຢູ່ ບໍ່ໃຫ້ໄປນຳມື້ນີ້ ໄປຖ້າຢູ່ນາໄປ ຜູ້ໃຫຍ່ບອກ. ຖ້າຢູ່ນາ ເປັນລົດມາບ້ານ ລົດ 10 ລົດ ເຜື່ອເຮົາມາແຕ່ຕະຫຼາດ ເຜື່ອມາແຕ່ຕະຫຼາດເນາະ. ເອີ ບໍ່ຢູ່ດອກນາ ເຮືອນນັ້ນເຮືອນນີ້ໄປເລາະແຫຼະ. ຢາກໄດ້ບໍ່? ງາມຢູ່ເນາະ. ບໍ່ໄດ້ໃຫ້ ຊິລ້ຽງເບິດສາມໂຕ. ງາມຢູ່ເນາະໝາເນາະ. ແຕ່ແພງແທ້. ໄປ ໄປ ບາດນີ້ເອົາມາຢູ່ບໍ່ສາດ? ເອົາມາ. ເງິນ ແມ່ທິບຢ້ຳຝາກໃຫ້ວ່າ ເງິນ 4 ລ້ານນະແຍກໄວ້ເດີ ຕ່າງຫາກ. ເຈົ້າໄດ້ມັນເບິດ 4 ລ້ານນະ ໄຂຄຳປາກນັ້ນ ຢ້ານວ່າລືມໂລດໄປຊື້ ລົງໄປຊື້. ເອົາພຸ້ນຕົວແຍກກັນເນາະ. ແຍກຕ່າງຫາກໂລດ 4 ລ້ານນະ. ຕົວ 6 ລ້ານ. ເອີ ພໍບໍ່ພໍເຫຼືອກະຢ່າມັນ ບາດນີ້ເຮົາຊື້ເບິດ ອັນເຫຼືອໃນ 6 ລ້ານນະ 4 ລ້ານນະໄວ້ຕ່າງຫາກ. ໄມ້ມາບາດນີ້ ພ້ອມອອກເດີນທາງ. ມະນາວຖ້າຢູ່ເຮືອນ ໄປຖ້າຢູ່ນາໂລດ ໄປໂລດ ເມືອໂລດ ບໍ່ໄດ້ໃຫ້ໄປນຳ. ບໍ່ຫົວກໍໄດ້ ບໍ່ໃຫ້ໄປນຳໄດ້ນີ້ນະ ມີແຕ່ປູສາດ ຂຶ້ນໄປປູສາດ. ປູສາດ ໄວອີ່ຫຼີພີ່ນ້ອງເອີຍ. ໂອ້ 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 ອັນກະບະລົດກະຢາກມີກິ່ນແດ່ເດີໜ້ອຍໜຶ່ງ ຕ້ອງຂໍອະໄພພີ່ນ້ອງ ເພາະວ່າມື້ນັ້ນລົດແກ່ຊີ້ນມາ ລົດຊີ້ນມັນຍ້ອຍ ລົດຍັງບໍ່ໄດ້ລ້າງເລີຍວານຊືນນີ້. ບາງທີອອກໄປຊິລ້າງໃຫ້ ຢາກມີກິ່ນແດ່. ຕອນນີ້ທາງເພິ່ນເຮັດແລ້ວແຫຼະ ຂັ້ນລາຍການໜ້ອຍໜຶ່ງ ພໍດີຊິເຮັດນີ້ຕໍ່ໄດ້ມື້ນີ້ ເຮັດບ່ອນລົດຢຽບຂຶ້ນຢຽບລົງ ພີ່ນ້ອງເອີຍເນາະ. ໄປ ບາດນີ້ ເອົາຖອຍລົດອອກກ່ອນ. ຢານະກິນແລ້ວບໍ່? ຖົງຢາງຖືແລ້ວບໍ່? ບໍ່. ຫັ້ນ ຄືບໍ່ຊອກ ຕົວນັ້ນຮາກໃສ່ຄາລົດອີກ. ໂອ້ຍ ຖົງຢາງກໍຊິບໍ່ມີບາດນີ້. ກະຕ່າໃຜລືມນະ? ມະນາວບໍ່? ແມ່ນ. ນີ້ຖົງຢາງ ເອົາໄວ້ພໍແກ້ໄຂເອົາ ມະນາວ. ຈື່ແມ່ ມື້ໜ້າຊິໄປໃສນະ ຖົງຢາງນະ. ຊັ້ນນະບໍ່ໄປ ຂ້ອຍເວົ້າຢູ່ ບໍ່ກຸ້ມນີ້ນະ ບໍ່ກຸ້ມເຈົ້າຂອງນີ້ ໃຫ້ແຕ່ແມ່ກັບຜົວຫັ້ນໄປ ຂ້ອຍເວົ້າຢູ່. ໄປເນາະ ໄປຫາໄປນຳຄຳເລາະ ໄປແມ່ນຢູ່ກາງບ້ານຈັກຫັ້ນ. ໃຜຄຳເລາະ ມະນາວ? ໃຜ? ໄປ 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 ເດີນທາງກ່ອນລຸງເອີຍ. ເອີ ໄປ ໄປ. ຊ່ອຍຢາກສົມທົບ ຍ້ອນຈຸດປະສົງຫຍັງ ແລະກໍດ້ວຍເຫດຜົນຫຍັງຈັ່ງຊ່ອຍເນາະ. ໃຜຊິເວົ້າຈັ່ງໃດກໍຢ່າ ພີ່ນ້ອງເອີຍເນາະ. ແຕ່ບາງທີເນາະ ຖ້າຄອມເມັນມັນຮຸນແຮງເກີນໄປ ເຮົາກໍຕ້ອງໄດ້ຕອບເດີພີ່ນ້ອງ. ຕຸສິດຕ້ອງໄດ້ຕອບ ຕຸສິດຕ້ອງຂໍອະໄພ ບາງທີຕຸສິດຊິຕອບຄຳແບບ ຖ້າເປັນຄຳບໍ່ສຸພາບໃນຄອມເມັນເນາະ ຖ້າ FC ເຫັນກໍຄືວ່າ ຄົນໃດທີ່ບໍ່ໃຫ້ກຽດຂ້ອຍເນາະ ຂ້ອຍກໍຍ່ອມບໍ່ຈຳເປັນຕ້ອງໃຫ້ກຽດເຂົາ. ຖ້າວ່າໃຜໃຫ້ກຽດເຮົາ ເຮົາກໍຕ້ອງໃຫ້. ໂອເຄພີ່ນ້ອງ ຕັດພາບມາກະຢູ່ກັບຕູ້ຄຳຄືເກົ່າເນາະພີ່ນ້ອງເນາະ. ເປັນຈັ່ງໃດພີ່ນ້ອງ ຫຼັງຈາກທີ່ໄດ້ເບິ່ງໄດ້ຊົມຄລິບທາງຕຸສິດ ຫຼືວ່າຄອບຄົວນ້ອງມະນາວ ເພິ່ນໄດ້ພູດຄຸຍອັບເດດກັນ ຈະໄປຕະຫຼາດເນາະ ກໍເປັນຄລິບອີກຄລິບໜຶ່ງທີ່ວ່າມີສີສັນ ແລ້ວກໍມີຮອຍຍິ້ມ ແລ້ວກໍເປັນຄລິບໜຶ່ງທີ່ດີໃຈຂອງນາງຄອບຄົວນ້ອງມະນາວເນາະ. ເຖິງແມ້ວ່າຊິມີເລື່ອງລາວທີ່ຜ່ານມາວຸ່ນວາຍຍາກສາຫັດ ມີຄອມເມັນຕ່າງໆນານາ ກໍຢ່າໄປສົນໃຈເນາະ. ຄົນເຮົາມັນຕ້ອງມີການຜິດພາດ ແລະ ສະດຸດເປັນທຳມະດາ ແຕ່ຢ່າທໍ້ ຢ່າຖອຍເນາະ ທໍ້ໄດ້ແຕ່ຢ່າຖອຍເນາະ. ປະມານນັ້ນແຫຼະພີ່ນ້ອງເອີຍ. ເອົາ ກະໂອເຄເນາະ ສຳລັບຄລິບນີ້ຕູ້ຄຳກໍຄືຊິຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປເນາະ. ຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ເນາະ. ສຳລັບຄລິບນີ້ຕູ້ຄຳກໍຄືຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.